ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການແບ່ງ partition ເນາະ. ຫຼັງຈາກເຮົາລົງ Windows ແລ້ວ ເຮົາກໍສາມາດມາແບ່ງ partition ແບບງ່າຍໆ ເພາະວ່າເຮົາບໍ່ຢາກແບ່ງຕອນທີ່ເຮົາລົງເນາະ, ມັນຈະບໍ່ຄັກປານໃດ. ເວລາທີ່ເຮົາຢາກລົບ partition ຫັ້ນນະ ມັນຈະມີແນວຂັ້ນເຄິ່ງກາງ ເຮົາຈະລົບບໍ່ໄດ້. ເພາະສະນັ້ນນີ້ ເຮົາຕ້ອງລົງ Windows ແລ້ວກ່ອນ ແລ້ວເຮົາຄ່ອຍແບ່ງ partition ເນາະ. ວິທີການແບ່ງກໍສາມາດເຂົ້າຕາມນີ້ເລີຍເນາະ. ເຮົາພະຍາຍາມຊອກຫາ This PC ເນາະ, ຈະເປັນຮູບລັກສະນະແບບນີ້ ແລ້ວກໍຄລິກຂວາໃສ່ ແລ້ວກໍເລື່ອນລົງມາເນາະ ໃສ່ຄຳວ່າ Manager ນີ້. ຫຼັງຈາກນັ້ນກໍເຮົາກໍລໍການປະມວນຜົນອອກມາ ຄືຈັ່ງຊີ້ເນາະ. ໃນເມື່ອມັນອອກມາແບບນີ້ແລ້ວ ໃຫ້ເຮົາເລື່ອນຄຳວ່າ Disk ນີ້ເນາະ Disk Management ນີ້ເນາະ, ເລື່ອນຕົວນີ້. ຫຼັງຈາກເຮົາຄລິກນີ້ປຶບ ມັນຊິອອກມາແບບນີ້. ຈາກນັ້ນເນາະ ຊ່ອງໃດທີ່ເຮົາຢາກແບ່ງເນາະ ຄືຕົວນີ້ເນາະ ຊ່ອງສີ່ເນາະ, ເຮົາກໍຕິກໃສ່ຕົວຊ່ອງສີ່ນີ້ ແລ້ວກໍຄລິກຂວາ ແລ້ວເລື່ອນໃສ່ຄຳວ່າ ຕົວນີ້ເນາະ Sharing ນີ້ເນາະ Sharing Volume ນີ້ເນາະ, ເຮົາກໍຄລິກໃສ່. ໃນເມື່ອເຮົາຄລິກໃສ່ປຶບເນາະ ມັນກໍຈະປະເມີນຜົນ ໃຫ້ເຮົາເລືອກຕາມຈຳນວນເນາະ, ໃຫ້ເຮົາເລືອກຕາມຈຳນວນນະ. ເຮົາມາເລືອກເບິ່ງນຳກັນ. ລົງ Windows ແລ້ວເນາະ ຈຶ່ງຄ່ອຍມາແບ່ງ partition ເດີ. ຂໍແນະນຳຫຼາຍຄັກແທ້ໆ ແມ່ນລົງ Windows ແລ້ວ ຫຼືວ່າ format ແລ້ວນີ້ ເຮົາຄ່ອຍມາແບ່ງ partition ເນາະ. ແຕ່ຖ້າສົມມຸດເຮົາແບ່ງຕອນທີ່ເຮົາລົງເລີຍນີ້ ຖາມວ່າໄດ້ບໍ່? ໄດ້ເຈົ້າ ໄດ້. ສົມມຸດວ່າຕົວນີ້ຊ່ອງສີ່ ອັນນີ້ກໍສີ່ ເຫັນບໍ່? ມັນຈະມີແນວຂັ້ນ. ຖ້າເຮົາແບ່ງແລ້ວນີ້ ຊ່ອງ D ມັນຈະມາຢູ່ຕໍ່ຈາກຕົວນີ້ອີກເນາະ, ຊ່ອງ D ມັນຈະຢູ່ຕໍ່ຈາກຕົວນີ້ອີກ ຖ້າເຮົາແບ່ງເນາະ. ຫຼັງຈາກນັ້ນເວລາເຮົາລົບ ລົບມັນຄ່ອນຂ້າງຈະຍາກ, ເຮົາລົບເຄິ່ງກາງເພື່ອເຮົາມາລວມຕົວເຂົ້າຫາຊ່ອງສີ່ເດ້. ໃນກໍລະນີເນື້ອທີ່ຂໍ້ມູນຊ່ອງສີ່ເຮົາບໍ່ພໍຊີ້ ເຮົາຢາກຍ້າຍຊ່ອງ D ມາໃສ່ຊີ້ນະ ມັນຄ່ອນຂ້າງຈະຍາກ. ແນະນຳໃຫ້ລົງ Windows ແລ້ວ ແລ້ວຈຶ່ງຄ່ອຍແບ່ງ partition ເນາະ. ມາຊິລອງແບ່ງໃຫ້ເບິ່ງເນາະ. ອັນນີ້ກໍລອງແບ່ງໃສ່ປະມານ 20,000 ຊະ, 20,000 ກໍຄື 20 ກິກ 20 ກິກຫັ້ນແຫຼະເນາະ, ໜ່ວຍ ສິບ ຮ້ອຍ ພັນ ໝື່ນເນາະ ປະມານນີ້. ແລ້ວເຮົາກຳນົດລຽບຮ້ອຍຢູ່ບ່ອນນີ້ເນາະ, ເຮົາກໍກົດຄຳວ່າ Sharing ເລີຍ Sharing ເລີຍ. ໃນເມື່ອເຮົາກົດແລ້ວປຶບ ມັນກໍຈະຂຶ້ນມາ, ມັນຈະຂຶ້ນມາຈາກຕົວນີ້ແຫຼະ. ແປັບໜຶ່ງ ນີ້ ມັນຊິອອກມາແບ່ງຈາກນີ້ມາຫານີ້. ທີນີ້ຕົວນີ້ຈະເປັນຂອບສີດຳເນາະ, ເຮົາກໍຄລິກໃສ່ ແລ້ວກໍກົດຄຳວ່າ New ເລີຍເນາະ. ກົດ New ປຶບ ມັນຊິອອກມາແບບນີ້, ເຮົາກົດຄຳວ່າ Next ເນາະ, ກົດ Next ແລ້ວມັນກໍຈະເຫັນຊ່ອງ D ເຮົາອອກມາ. ຕົວນີ້ບໍ່ຕ້ອງຕິກ ບໍ່ຕ້ອງຕິກຫຍັງເນາະ, ເຮົາກໍກົດ Next ເນາະ, ຈາກນັ້ນກໍກົດ Next ອີກ ແລ້ວກໍກົດ Finish ເນາະ. ແລ້ວມັນກໍຊິອອກມາເປັນຊ່ອງແບບນີ້ໃຫ້ເຮົາເນາະ. ໃນເມື່ອອອກແລ້ວມັນກໍຈະແຈ້ງເຕືອນວ່າ ເຮົາໄດ້ແບ່ງ partition ຮຽບຮ້ອຍແລ້ວ. ເຮົາກໍສາມາດເຂົ້າໄປທີ່ຕົວນີ້ເນາະ, ດັບເບິນຄລິກເຂົ້າຕົວນີ້ເລີຍປຶບ ມັນກໍຈະອອກມານີ້ແບບນີ້, ຄືມັນຈະມີສອງຊ່ອງເລີຍ. ຄືຕອນນີ້ເຮົາແບ່ງມາຕົວນີ້ ແບ່ງເປັນສອງຊ່ອງ. ຖ້າຫາກໃນກໍລະນີວ່າຊ່ອງສີ່ເຮົາໃຊ້ໄປ ຄືຕົວນີ້ເນາະ ໃຊ້ໄປແລ້ວມັນເຕັມນີ້ ເຮົາຢາກໄດ້ເອົາ D ນີ້ ແປງກັບຄືນມາຊ່ອງສີ່ນີ້ໄດ້ບໍ່? ໄດ້ເຈົ້າ ໄດ້ແນ່ນອນເນາະ. ລອງເບິ່ງເນາະ, ສົມມຸດວ່າເຮົາຢາກມາລວມຕົວຊ່ອງສີ່ອີກຄືເກົ່າ ກໍບໍ່ໄດ້ຍາກເນາະ. ຄືຕົວນີ້ນີ້ເຫັນບໍ່? ເຮົາກໍ format ເນາະ, ລົບຕົວນີ້ປຶບ ມັນກໍຈະມາລວມຕົວໃສ່ກັບຕົວນີ້ເລີຍ. ແຕ່ຖ້າໃນກໍລະນີເຮົາລົງ Windows ແລ້ວເຮົາແບ່ງ partition ເລີຍນະ, ມັນຈະມັກມີແບບນີ້ມາຂັ້ນກາງ ມາຂັ້ນກາງຕົວນີ້. ເວລາເຮົາລົບຕົວນີ້ເລີຍ ມັນບໍ່ສາມາດມາລວມຕົວກັບຊ່ອງສີ່. ສະນັ້ນແນະນຳໃຫ້ລົງ Windows ກ່ອນ format ທັງໝົດກ່ອນ ຈຶ່ງຄ່ອຍແບ່ງ partition ຕາມຫຼັງເນາະ. ອັນນີ້ກໍຄືວິທີແບ່ງ. ສະນັ້ນເວລາເຮົາຈະລວມຕົວກັບຄືນມາຊ່ອງສີ່ເຮັດແບບໃດ? ເຮົາກໍຄລິກໃສ່ນີ້ປຶບເນາະ, ແລ້ວກໍກົດຄຳວ່າ Delete ກໍໄດ້, ກົດປຶບເນາະ, ແລ້ວກໍກົດ Delete ແລ້ວກໍກົດ Yes ເນາະ. ມັນກໍຈະ free ທັນທີ ຄືລັກສະນະແບບນີ້ແຫຼະນະ. ນີ້ ເຮົາກໍກົດ Delete ນະ, ຫຼັງຈາກເຮົາກົດແລ້ວ ເຮົາກໍຄລິກຂວາໃສ່ ແລ້ວກໍກົດ Delete Partition ນະ, ກົດ Delete Partition ໃຫ້ຮູບນີ້ກາຍເປັນສີດຳ. ຫຼັງຈາກນັ້ນເຮົາກໍມາຈິ້ມໃສ່ຊ່ອງສີ່ເນາະ ເພື່ອວ່າດຶງຕົວນີ້ເຂົ້າມາເນາະ. ເຮົາກໍມາຈິ້ມໃສ່ຊ່ອງສີ່ເພື່ອດຶງຊ່ອງ D ເຂົ້າມາລວມຕົວເນາະ. ຄລິກໃສ່ນີ້ ແລ້ວກໍຄລິກຂວາເນາະ ແລ້ວກໍມາໃສ່ຕົວນີ້ເນາະ Extend ນີ້ເນາະ Extend Volume ນີ້ເນາະ ມາລວມຕົວເຂົ້າກັນ. ຄລິກນີ້ປຶບ ຫຼັງຈາກນັ້ນກໍຄລິກເຂົ້າໄປເນາະ ແລ້ວກໍກົດ Next ໄປເລີຍ ບໍ່ຕ້ອງສົນໃຈຫຍັງເນາະ. ປຶບ ນີ້ ເວລາໄປປຶບເນາະ ມັນກໍຊິແລ່ນມາລວມຕົວເຂົ້າຫາກັນ. ສຳຄັນຄືເຮັດຕາມຄລິບວິດີໂອນີ້ເນາະ. ສຳລັບຄລິບວິດີໂອນີ້ກໍພຽງເທົ່ານີ້ເນາະ. ຖ້າໃຜສົນໃຈຄວາມຮູ້ອັນໃດກໍສາມາດແຊັດຖາມໄດ້ ແລ້ວຈະມາໃຫ້ຄຳຕອບໃຫ້ເນາະ. ຂໍຂອບໃຈ.